ສະບາຍດີ ສອນຟຣີທຸກວັນອາທິດຄືເກົ່າເນາະ. ມື້ນີ້ນັກຮຽນມາແຕ່ຜົ້ງສາລີເນາະ ເພິ່ນເປັນນາຍໝໍຢູ່ກະຊວງສາທານີ້ແຫຼະ ແຕ່ວ່າເພິ່ນມາຝຶກອົບຮົມ ແລະເວລາເພິ່ນກະສັ້ນ ເພິ່ນກະເລີຍທັກຫາແມ່ແກ້ວ ແມ່ແກ້ວກະເລີຍໃຫ້ເຂົ້າມາຮຽນມື້ນີ້ເລີຍເນາະ. ເອົາມາເບິ່ງນຳກັນເລີຍ. ໂດຍອັນນີ້ແມ່ນແອວ 34 ສະໂພກ 38 ເນາະ. ແອວກະເອົາມາຫານສີ່ ສະໂພກຫານສີ່ເນາະ. ສອງໂຕນີ້ຫ້າມຫານອັນນ່າ ໂທລະສັບເດັດຂາດເນາະ. ອັນນີ້ມາທົບເຊືອກວັດເອົາ ຮອບແອວ 34 ເຮົາມາທົບສີ່ເທື່ອກະຊິໄດ້ຢູ່ແປດເຄິ່ງເນາະ. ມາຫານສີ່ ເຫຼືອຢູ່ແປດເຄິ່ງ. ບັດນີ້ສະໂພກ ສະໂພກ 38 38 ເຮົາກໍມາທົບສີ່ເນາະ ທົບສີ່ເທື່ອ ມັນກະຊິໄດ້ຢູ່ປະມານເກົ້າເຄິ່ງເນາະ. ໂດຍເກົ້າເຄິ່ງ ເຮົາກະຊິແຕ້ມຂີດຕາມທີ່ວ່າເຮົາແທກອອກມາຫັ້ນເນາະ. ບັດນີ້ຢາກໄດ້ຄວາມກວ້າງຂອງສິ້ນ ເອົາແອວມາບວກສະໂພກ ມາຫານສອງ ແລ້ວມາລົບໃຫ້ນິ້ວເຄິ່ງ ອອກມາເທົ່າໃດລະແມ່ນຄວາມກວ້າງຂອງສິ້ນເນາະ. ໂດຍເຮົາກະຊິມາແຕ້ມກັນແບບງ່າຍໆເລີຍ. ອັນນີ້ເອົາລົງຢູ່ 7 ນິ້ວເນາະ ອັນນ່າ ເສັ້ນສະໂພກນີ້ເອົາລົງຢູ່ 7 ນິ້ວ. ໂດຍແອວເພິ່ນໄດ້ 34 ສະໂພກ 38 ນີ້ມັນກະເຫຼືອໜ້ອຍດຽວເນາະ ເຫຼືອປະມານນິ້ວເຄິ່ງນີ້ແຫຼະ. ໂດຍເຮົາກະຊິມາແບ່ງຕາມນີ້ ແອວກັບສະໂພກເນາະ ເຮົາຊິເອົາລົງເກັດນ້ອຍເນາະ ໂດຍກະປະມານ 5 ນິ້ວ ເກັດໃຫຍ່ແມ່ນ 7 ນິ້ວເນາະ. ໂດຍ ແລ້ວກະຢາກໄດ້ເກັດໜ້າ ເຮົາກະແທກເກັດຫຼັງ ແລ້ວກະມາຂີດເກັດໜ້າເນາະ ງ່າຍໆແບບນີ້ ແລ້ວກະມາກິ້ງເອົາເນາະ. ກິ້ງແລ້ວເບິດແລ້ວ ເຮົາກະຈັ່ງມາຫຍິບເນາະ ກິ້ງແຕ່ລະດູກແລ້ວເບິດແລ້ວ ເຮົາກະຈັ່ງມາຫຍິບ ຫຍິບແຕ່ລະເສັ້ນ ຫຍິບແຕ່ລະເສັ້ນ ແລ້ວເຮົາກະຈັ່ງມາຕໍ່ກາງບາດນີ້. ຕໍ່ກາງອອກມາແລ້ວ ເຮົາຈັ່ງມາກວກຫົວເນາະ. ກວກຫົວນີ້ແມ່ແກ້ວເອົາລົງຢູ່ປະມານ 2 ນິ້ວເຄິ່ງເນາະ. ດູກແຕ່ລະດູກໃຫ້ມັນທໍ່ກັນ ທໍ່ກັນແລ້ວເຮົາກະຈັ່ງມາເອົາໂຕຫົວສິ້ນນີ້ລົງເນາະ ລົງ 2 ນິ້ວເຄິ່ງ 2 ນິ້ວເຄິ່ງ ແລ້ວເຮົາກະຈັ່ງຊິຂີດຕາມນີ້ເລີຍ. ແລະທາງຂ້າງກະ ບ່ອນເສັ້ນສະໂພກຫັ້ນກະເຄິ່ງນິ້ວເນາະ ແລະທາງຫຼັງຫັ້ນກະເຄິ່ງນິ້ວ ແລ້ວເຮົາລົງອີກເຄິ່ງນິ້ວ ພໍດີເປັນນິ້ວໜຶ່ງເລີຍເນາະ. ກະຊິຂີດແບບນີ້ ໂດຍສິ້ນນີ້ແມ່ນສິ້ນດູກດຽວ ພັບເຄິ່ງກາງແຕ້ມເນາະ ປາຍຊ້າຍກະໄດ້ ປາຍຂວາກະໄດ້. ໂດຍ ໂອເຄ ແລ້ວ ແລ້ວເຮົາກະຈັ່ງມາຕັດອອກ ໂຕທີ່ວ່າເຮົາກວກອອກນີ້ນະ. ໂດຍ ອັນນີ້ແມ່ນປາຍຊ້າຍໄດ້ ປາຍຂວາໄດ້ເນາະ ນຸ່ງເບື້ອງໃດກະໄດ້ ແຕ້ມ ອັນນ່າ ທົບເຄິ່ງກາງນີ້ເນາະ. ໂດຍ ບໍ່ຍາກຈັກເມັດເນາະ. ນາງນີ້ລະກະເປັນແພດເນາະ ລະມາວຽງແລ້ວ ລະກະໂທຫາແມ່ແກ້ວ ລະກະເພິ່ນກະເຂົ້າມາຮຽນ ຮຽນຢຽບຈັກປະມານ 15 ນາທີເນາະ ເພາະວ່າຢູ່ບ້ານເພິ່ນຢຽບແຕ່ຈັກທຳມະດາ. ມາເບິ່ງຄວາມຄິດເຫັນຂອງເພິ່ນເລີຍ. ມາປະມານ 11 ໂມງປາຍລະ ຮຽນຢຳຈັກ ແລ້ວກໍຫຍິບແທ້ໆນີ້ ຊົ່ວໂມງປາຍ ຊົ່ວໂມງປາຍ. ເປັນແນວໃດ ງ່າຍອະ ຍາກບໍ່ ມາຮຽນນຳແມ່ແກ້ວ? ອັນທຳອິດນີ້ຄິດວ່າຍາກ ຍາກ ແລ້ວສຸດທ້າຍມາຮຽນແລ້ວກໍງ່າຍກວ່າທີ່ຄິດ. ງ່າຍກວ່າທີ່ຄິດແມ່ນບໍ່? ແລ້ວກໍໄດ້ໄວແມ່ແກ້ວ ເພາະວ່າແມ່ແກ້ວຫັ້ນຈັບມື ຈັບຕີນ ຈັບມືໃສ່ ຈັບມືຖືແຂນໃສ່ເນາະ ກໍເລີຍວ່າ ແມ່ນ ຈັບມືຖືແຂນເຮັດ. ໂດຍ ຕີນນີ້ແມ່ນຊິຊອຍເອົາເນາະ. ປິ່ນຫຼັງເບິ່ງດູ. ງາມ ປິ່ນຫຼັງມາ. ງາມ ບໍ່ໄດ້ແບບ ບໍ່ໄດ້ເວີ ແບບມັນພໍດີໂຕເລີຍເນາະ. ແມ່ນຫວາ? ພໍດີເລີຍ ແມ່ນ ບໍ່ໄດ້ເວີຫຍັງ. ບາງບ່ອນຄືເຮົາໄປຕັດນະ ເຮົາໄປຈ້າງເຂົາຕັດນະ ມັນເວີ ມັນເວີອອກຈັ່ງຊີ້ນະ. ເຮົານຸ່ງມັນ. ອັນນີ້ຍ່າງດູ ຍ່າງເບິ່ງດູ ຍ່າງສຳບາຍບໍ່ນີ້? ສຳບາຍ ສຳບາຍ ມັນກວ້າງພໍດີເລີຍ ອັນກວ້າງອັນແຄບມັນກໍພໍດີ. ອັນກວ້າງແຄບກໍພໍດີເລີຍ. ແມ່ນ ແອວ 34 ສະໂພກ 38 ເນາະ ລື່ນກັນແຕ່ 4 ນິ້ວ ອອກມາກະຊິເປັນປະມານນີ້ເນາະ. ມີແຕ່ຕີນເພິ່ນໄປຊອຍເອົາ ເພິ່ນມາເພິ່ນກະມີແຕ່ຈັກຢຽບທຳມະດາ ແລ້ວເພິ່ນມາຮຽນຢຽບປະມານ 15-20 ນາທີເນາະ. ແມ່ນ ແລ້ວກະໄດ້ ໂອເຄ ເອົາ ມີແຕ່ລູກໄປຕໍ່ຍອດເອົາເດີ. ຂອບໃຈຫຼາຍໆ ແມ່ແກ້ວ. ໂດຍ ໂດຍ ໂອເຄ ບາຍບາຍ. ບາຍບາຍ.